ທຸກອົງທີ່ໄດ້ເສຍສະຫຼະ ໄດ້ມາຮ່ວມເປັນຍາດນະບຸນຂອງຍາດໂຍມວັດລາວເທບນິເວດໃນຄັ້ງນີ້. ຂໍອະນຸໂມທະນາກັບເຈົ້າພາບກອງເທລາພິເສກ ທ່ານພະອາຈານໄພວັນ ທຸກທ່ານທຸກຄົນ ເຈົ້າພາບໃຫຍ່ໃຈບຸນທຸກທ່ານ ທີ່ໄດ້ຮ່ວມເທລາພິເສກໃນຄັ້ງນີ້. ຂໍໃຫ້ຍາດໂຍມຈົ່ງໄດ້ມີສ່ວນບຸນສ່ວນກຸສົນໃນການອະນຸໂມທະນາ ມີສຸຂະພາບຮ່າງກາຍແຂງແຮງ ເຈັບໄຂ້ຂໍໃຫ້ຖອນອອກ ເບົາຫວານ ໂລກໄຂ້ຄໍເລສເຕີຣອລ ໂລກເຈັບທ້ອງປວດແອວ ກໍຂໍໃຫ້ຫາຍເສຍດ້ວຍອານິສົງໃນການແຫ່ ຄົນພະອາຈານໄພວັນ ອານິສົງໃນການແຫ່ ໜຶ່ງຈະເຮັດໃຫ້ເຮົາມີເຫື່ອອອກ ແລ້ວກໍຈະບໍ່ຄ່ອຍເປັນໂລກທ້ອງປວດແອວ. ສາທຸ ຍາດໂຍມຜູ້ໃຈບຸນໃຈກຸສົນ ຜູ້ມີບາລະມີບຸນ ຜູ້ສາຍບຸນທຸກທ່ານທີ່ໄດ້ມາຮ່ວມແຫ່ຫົດພະອາຈານໄພວັນໃນຄັ້ງນີ້ ເຊິ່ງເປັນວັນທີ 14 ຕົງກັບເດືອນກັນຍາ. ຕາມມາ ໂອ້ ຮ້ອນເລີຍຄື ເພາະວ່າຕາມປະເພນີ